ສະບາຍດີ, ຂ້າພະເຈົ້າຊື່ປັນຍາໄສເນາະ ຫຼືວ່າຊື່ຫຼິ້ນຊື່ກຸກໄກ່. ອັນທີ່ວ່າຂ້າພະເຈົ້າຕັດສິນໃຈທີ່ຈະຊິມາເຂົ້າໄອເດຍນີ້ນະ ແມ່ນເນື່ອງຈາກວ່າມີເອື້ອຍຂອງຂ້າພະເຈົ້າແນະນຳມາເນາະ, ເພາະວ່າເພິ່ນຫັ້ນໄດ້ຕິດຕາມເພຈຫຍັງຕາມເຟສບຸກ ແລ້ວເພິ່ນກະແນະນຳມາ ແລ້ວເພິ່ນກະໄດ້ຍິນໝູ່ເພື່ອນເພິ່ນເວົ້າເຖິງ ແລ້ວກະເລີຍແນະນຳໃຫ້ເຮົາ. ໂດຍສ່ວນຕົວແລ້ວເຮົາເປັນຄົນທີ່ວ່າບໍ່ຄ່ອຍຈະສົນໃຈເນາະ ທີ່ວ່າຊິໄປຮ່ວມສຳມະນາ ຫຼືວ່າຝຶກອົບຮົມກ່ຽວກັບຕົງນີ້ ເພາະວ່າຂ້າພະເຈົ້າເອງຫັ້ນນະ ກະໄດ້ເຮັດການຄ້າຫຼາຍໆຢ່າງມາເນາະ, ແຕ່ວ່າເປັນຫຍັງຄືສົນໃຈ ເພາະວ່າຂ້າພະເຈົ້າໄດ້ເຂົ້າໄປເບິ່ງທາງເວັບໄຊເນາະ ຂອງໂຄງການໂຕນີ້ ແລ້ວຂ້າພະເຈົ້າຈຶ່ງໄດ້ໄປສຶກສາ ແລະ ໄປເບິ່ງຫຼາຍໆຢ່າງຫັ້ນນະ ຂອງໂຄງການເນາະ. ແລ້ວຂ້າພະເຈົ້າຮູ້ສຶກ ແລະ ສຳຜັດໄດ້ວ່າໂຄງການໂຕນີ້ນະ ເປັນໂຄງການທີ່ວ່າມີຄວາມໜ້າສົນໃຈແທ້ໆ ແລ້ວກະທີ່ວ່າຊິມາຊ່ວຍໃຫ້ເຮົາທີ່ວ່າສົນໃຈໃນການເລີ່ມຕົ້ນເຮັດທຸລະກິດໃໝ່ ກະເຊັ່ນວ່າທຸລະກິດຂະໜາດນ້ອຍ ທີ່ຂ້າພະເຈົ້າເອງກຳລັງຊິເລີ່ມຕົ້ນເຮັດເນາະ. ຄືວ່າ ແລ້ວບັດນີ້ 3 ມື້ທີ່ຂ້າພະເຈົ້າໄດ້ມາຝຶກອົບຮົມຫັ້ນນະ ໂຕນີ້ຫັ້ນແມ່ນຂ້າພະເຈົ້າຮູ້ສຶກວ່າດີໃຈເນາະ ທີ່ວ່າອັນສຳຄັນເລີຍກໍຄືວ່າທີມງານນີ້ນະ ທຸກຄົນນີ້ນະເປັນກັນເອງ ແລ້ວກໍມີການຊ່ວຍເຫຼືອ ແລ້ວກໍສະໜັບສະໜູນຫຼາຍຢ່າງເນາະ ທີ່ວ່າທັງເລື່ອງກິດຈະກຳ ແລ້ວກໍເລື່ອງການສອນອັນຫຼາຍຢ່າງທີ່ຂ້າພະເຈົ້າຍັງບໍ່ຮູ້. ກໍແມ່ນຢູ່ວ່າຂ້າພະເຈົ້າກໍໄດ້ເຮັດການຄ້າມາບາງຢ່າງຢູ່ແລ້ວ ແຕ່ວ່າກໍຍັງບໍ່ໄດ້ມີໂອກາດທີ່ວ່າຊິມາຮູ້ບາງອັນເນາະ ເຊັ່ນວ່າການສອນວິທີການໃຊ້ແບບໂປຣແກຣມແຄນວາບໍ ແລ້ວກະອັນພວກເລື່ອງແຄບຄັດ ແລ້ວກະແຊັດຈີພີທີ ຫຍັງຫຼາຍໆຢ່າງ ແລ້ວກະມີດີບຊີກນຳເນາະ ສອນການຕັດຕໍ່ອີ່ຫຍັງຕ່າງໆ ແລ້ວກະສອນການເລີ່ມຕົ້ນຮຽນຮູ້ການເຮັດທຸລະກິດ. ແລ້ວບັດເວລາມາຮຽນແທ້ຫັ້ນນະ ກໍຮູ້ສຶກວ່າມັນໄດ້ມີຫຼາຍໆຄວາມຮູ້ເພີ່ມຂຶ້ນ. ຈາກທີ່ຜ່ານມາຂ້າພະເຈົ້າເອງກໍບໍ່ໄດ້ສົນໃຈວ່າຕ້ອງໃຊ້ໂປຣແກຣມ ຫຼືວ່າໃຊ້ທາງອີຄອມເມີສ ກໍຄືອີເລັກໂທຣນິກ ຂອງອີກທາງເລືອກໜຶ່ງເນາະ ທີ່ວ່າຊິຊ່ວຍໃຫ້ຄົນນະຮູ້ຈັກເຮົາຫຼາຍຂຶ້ນ ທຸລະກິດເຮົາຫຼາຍຂຶ້ນ ແລ້ວກໍໂດຍທີ່ວ່າອຳນວຍຄວາມສະດວກໃຫ້ແຕ່ທັງຜູ້ຊື້ ແລະ ຜູ້ຂາຍ ຜ່ານທາງອອນລາຍ. ສຸດທ້າຍນີ້ຂ້າພະເຈົ້າກະຕ້ອງຂອບໃຈໂຄງການນີ້ຫຼາຍໆເນາະ ທີ່ວ່າໃຫ້ເຮົາໄດ້ມີໂອກາດມາຮ່ວມ ແລະ ຂອບໃຈທີມງານ ຂອບໃຈໝູ່ເພື່ອນໝົດທຸກຄົນທີ່ມາຝຶກອົບຮົມໃນຊຸດນີ້ ແລ້ວກະຫວັງວ່າສິ່ງທີ່ຂ້າພະເຈົ້າໄດ້ເວົ້າໄປນັ້ນ ຊິໄດ້ເປັນອີກຂໍ້ຄິດ ແລ້ວກະຄວາມຮູ້ ແລ້ວກະປະສົບການໃຫ້ພວກທ່ານໄດ້ຮູ້ຈັກກັບສິ່ງທີ່ຂ້າພະເຈົ້າຮຽນເນາະ ແລ້ວກະຮູ້ເຖິງໂຄງການນີ້. ຂອບໃຈຫຼາຍໆ.